ໂອ້ຍ ໂຕນນະພຸ້ນ. ຍັງອີກບໍ່? ໂອ້ຍ ສອງໂຕບໍ່ ມື້ດຽວນີ້? ຫັກແລ້ວບໍ່ຂາ? ຫັກແລ້ວບໍ່? ຖືວ່າຜົນງານເຮົາໃນມື້ນີ້ກະຫ້າໂຕທຸກຄົນ ແລ້ວກະຫົກກັບງູນະ. ນີ້ ແລ່ນໂຕເປັນໆເລີຍ. ໂອ້ ແລ່ນຈັກໂຕນາຍພານ? ແລ່ນສີ່ໂຕຫ້າໂຕແລ້ວ ສີ່ໂຕຫ້າໂຕ. ຝົນຕົກແຮງ ພຸ້ນ ກຳລັງມາແຕ່ປ່າ ບ່າວຮຽງ ໄປປ່າກໍຈົນເມຍເມືອປ່າ. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນທ່ຽງ. ມື້ນີ້ຮ້ອນແຮງທຸກຄົນເອີຍ ໄປຫາລົງຫ້ວຍກ່ອນ ຫາຈົກກົບກ່ອນທຸກຄົນ. ໄປກັບຫຼານແດ່ກັບລຸງແດ່ ມື້ນີ້ຊິໄປເບິ່ງເພິ່ນຈົກກົບ. ໃນບ້ານໂພນສູງນີ້ກະມີແຕ່ເພິ່ນຜູ້ດຽວນີ້ແຫຼະ ຈົກກົບໄດ້ຍາມນີ້. ອາກາດກະແດດແດດ. ໂອ້ ແຖຫົວໂລ້ນມາມື້ເຊົ້ານີ້ ມາຕາກແດດອີກ ແຮງຄັກກວ່າເກົ່າ. ພຸ້ນ ພູໜອງອຽນ ເພື່ອຊິຮອດຫ້ວຍນີ້ໄກເຕີບເລີຍ. ຢູ່ບ້ານກໍຢູ່ບໍ່ໄດ້ ຮ້ອນຂະໜາດ. ເພື່ອຊິຮອດຫ້ວຍທຸກຄົນເອີຍ ຫົວກໍຫົວໂລ້ນ ເຂີກເລີຍ ແດດກໍແດດ. ເອົ້າ ກຳລັງຊິຮອດບັດນີ້ ຍັງປະມານ 50 ແມັດນີ້ແຫຼະ ຮອດແລ້ວຫ້ວຍ. ມາມື້ນີ້ມາກັບພານກົບ ພານກົບ. ເອົ້າ ຫັ້ນແຫຼະ ເຮົາລຸ້ນນຳກັນຫັ້ນແຫຼະ ວ່າເບິ່ງວິທີເພິ່ນຊິຫາແບບໃດ ເພິ່ນໄປແຕ່ລະເທື່ອຫັ້ນໄດ້. ຂອງໜີບໃນແອວເພິ່ນນີ້ເຕັມແຕ່ລະເທື່ອ ແຕ່ວ່າມື້ນີ້ຈັກຊິໄດ້ຫຼືບໍ່. ນີ້ກໍຄືຫ້ວຍເຊືອກນະ ນີ້. ໃສລະ ໄດ້ຢູ່ບໍ່ປາ? ໂອ້ຍ ມາແກ້ຮ້ອນບໍ່? ຢູ່ບ້ານມັນຮ້ອນໄດ໋ເນາະ. ໂອ້ ກາງມອງລັດອີກບໍ່? ບໍ່ ມີບໍ່ປາຄໍ່ໃຫຍ່? ໂອ້ ພຸ້ນ ຖືກພຸ້ນ ສອງໂຕ ນີ້. ໂອ້ຍ ບໍ່ແປວມາແລ້ວຕົວະ. ຮະ? ບໍ່ແປວມາແລ້ວຕົວະ. ມາແລ້ວບໍ່? ໂອ້ ນີ້ບໍ່ປາໄຫຼຫັ້ນ. ໂອ້ ເດ້ ຂອງເດ້ ປາກົດໂຕນີ້ ໂຕນີ້. ໂອ້ຍ ປາຕາໄຊນ້ອຍໆນີ້. ນັ້ນແຫຼະ ເຈົ້າວ່າ ບໍ່ຄືປາເຊນວນເດ້ເນາະ. ໂອ້ ສາມໂຕນີ້ ສາມໂຕພໍກໍບໍ່. ກິນກໍບໍ່ຢາກອັນນັ້ນໂລດໄດ໋ນີ້ ບໍ່ຢາກອີ່ມໂລດໄດ໋ ສາມໂຕນີ້ ຄືຂ້ອຍກິນນີ້ ເປັນຜູ້ຖືຂອງມື້ນີ້ ຕ້ອງລຸຍຫ້ວຍເລີຍ. ປາຂາວນ້ອຍໆ ເຫັນບໍ່? ພຸ້ນ ນ້ອງໝາເຮົາກະມາລຸຍນຳ ຫາກົບ. ອຸ້ຍ ນີ້ໃນຄໍນີ້ປາ ນີ້ໆໆໆ ນີ້ໆໆໆ. ໂອ້ ມີແຕ່ປາພຸ້ນເນາະຢູ່. ເພິ່ນວ່າຕ້ອງຫາຮອຍມັນກ່ອນ ຖ້າເຫັນຮອຍໄດ້ໂລດ ເພິ່ນວ່າເດ້. ໂອ້ຍ ພໍ່ໃຫຍ່ນີ້ ປາຄໍ່ໃຫຍ່ຖືກແຫບໍ່ ຄືງ່ວມໆຢູ່ບ່ອນດຽວນີ້. ເອົາ ໂຊເຟຍເຮັດໂລດ. ໄປແຕ່ລະເທື່ອຫວາ ປາຢູ່ເດ້. ເບິ່ງແຕ່ລະເທື່ອ ເທື່ອນີ້ເປັນຈັ່ງໃດເທື່ອນີ້. ມີບັນຫາ ຊອກຫາໃນໃບໄມ້ ຫຼືວ່າຂອນໄມ້ນະ. ເບິ່ງດຸ ເບິ່ງອັນ ເບິ່ງຮູມັນ. ໄປ ບັດນີ້ ຖືວ່າວັງນີ້ບໍ່ມີ ໄປຫາບ່ອນໃໝ່ອີກທຸກຄົນ. ພຸ້ນແຫຼະ ໄປຫາກວ່າຈົນມັນພໍ ຫຼືວ່າມັນໄດ້ພຸ້ນແຫຼະ. ນີ້ແຫຼະຊີວິດບ້ານເຮົາ ກິນເຊົ້າແລ້ວຍັງແລງ ກິນແລງແລ້ວຍັງເຊົ້າ ຂອງກິນນີ້. ບັດນີ້ເຮົາກໍຊິເລາະຫ້ວຍໄປເລື້ອຍໆເລີຍນະ ຫາໄປແຕ່ລະບ່ອນລະບ່ອນຫັ້ນແຫຼະ ພໍໄດ້ກິນແລງທຸກຄົນ. ໄດ້ໂຕໜຶ່ງສອງໂຕກໍເອົາມື້ນີ້ ຖ້າວ່າມັນບໍ່ໝານ ຖ້າໝານກໍແຮ່ງດີ. ໂຕນີ້ກໍຄືຂົວອູນະ ນີ້ຍາມຝົນ ຫຼືວ່າຍາມນ້ຳຫຼາຍນີ້ ຊາວບ້ານເຂົາຈະໄຕ່ຂົວເສັ້ນນີ້ແຫຼະ ຂ້າມແມ່ນ້ຳເສັ້ນໂຕນີ້ນີ້. ນີ້ນາຍພານເຮົາກົ້ມສ່ອງຢູ່ໃດ ສ່ອງໃນຂອນ. ນີ້ເລີ່ມຈົກແລ້ວບາດນີ້ ເລີ່ມໄດ້ທີ່ແລ້ວບາດນີ້ ເລີ່ມເຫັນຮູເຫັນຮອຍແລ້ວ. ໂອ້ຍ ຈະມາສ່ອງໄກແທ້. ນີ້ແຫຼະວິທີຫາເພື່ອຊິໄດ້ແຕ່ລະໂຕ. ເວີຍ ໂຕນີ້ກົບ ໂຕຈະຮູ້ຈະຂຸດ. ໂອ້ ເປັນຫວ່ານ ບໍ່ທັນໄປດອກ ບໍ່ທັນໄປຮອດໄກດອກ. ໂອ້ ບໍ່ໄດ້ເອົາແຫກາງຈະທີ່ມາ. ມັນໂຕນຮູ້ຈະຂຸດເບິ່ງໜຶ່ງຫັ້ນແຫຼະ. ຫຶ? ນີ້ມັນໂຕນອອກຈາກຫັ້ນ. ວ້າ ສະແດງວ່າເຈົ້າບໍ່ເຫັນມັນ. ຂອງມັນບໍ່ພ້ອມນຳແນວນັ້ນເລີຍ. ນີ້ ນີ້ ມັນໂຕນມາແຕ່ຮູຕົວນີ້ທຸກຄົນ. ນີ້ ນີ້ ໂອ້ຍ ນີ້ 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 ທາງຂ້າງມັນນີ້ ອັນນີ້ຜົງມັນ. ໂອ້ ພານ ນາຍພານເຮົາພາດເດ້. ນີ້ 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 ໂອ້ຍ ມັນຢູ່ຂ້າງເລີຍເນາະ. ເອົາແຫຕົງບໍ່? ບໍ່ສົນໃຈປານໃດດອກ. ໂອ້ຍ ຍັງເລີຍ ກົບບໍ່? ໃຊ່ ໂອ້ ນັ້ນ ມັນໄປດີນະ ຈັ່ງແນວນັ້ນ. ຕົວດຽວບໍ່? ມາແຕ້ມແລກແລ້ວ. ນີ້ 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 ມາ ນີ້ ໂອ້ຍ ແອບເລີຍ. ໃສ່ຂອງ. ຫຼັງຈາກມັນໂຕນໄປແລ້ວຕົວໜຶ່ງ ເຮົາກໍໄດ້ເພີ່ມອີກຕົວໜຶ່ງບາດນີ້. ມາແຕ້ມແລກແລ້ວບາດນີ້. ມັນຢູ່ໃນໃບຕອງວ່າຈະຂຸດເບິ່ງໜຶ່ງ. ໂອ້ ນີ້ທຸກຄົນ ນີ້ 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 ມຸງມັນ ນີ້ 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 ມຸງມັນ. ຖືວ່າໜ້ານີ້ມັນກະຊິ ຮູມັນກະຊິຢູ່ບໍ່ເລິກດອກ ມັນຊິຢູ່ໃນມຸງມັນ. ອີຫຍັງເດ້? ອີຫຍັງ? ງູຕາເດືອຍ. ເຈີແຕ້ມທີສອງອີກແລ້ວທຸກຄົນ. ອອກ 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 ບໍ່ດີ. ຕາເດືອຍ ຕາເດືອຍ. ເອົາ ເທິງພານກົບ ເທິງພານງູຢູ່ນຳກັນ. ໂອ້ ຕົວໃຫຍ່ເຕີບເລີຍນີ້. ພຸ້ນ ພຸ້ນ ດາກອອກມາແລ້ວ. ພຸ້ນ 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 ໄຂ່ບໍ່ຈັກ. ໂອ້ ໄຂ່ເດ້ນີ້. ໂອ້ ລະດັບແລກກະຊິຄັນໆໄດ້ບາດນີ້. ຫ້ວຍ ຕົວປີງ. ພຸ້ນ ນ້ອງໝາເຮົາກໍນ້ອງໝາບາດນີ້. ເຮັດອັນໃດ ໄດ້ທີ່ໄດ້ທາງແລ້ວບໍ່? ຕ້ອງໄຂ່ບໍ່? ບໍ່ລອຍປານໃດ. ໂອ້ ຄູນຫາງໃໝ່ເລີຍ. ຄູໜູບໍ່ຈັກ. ນີ້ບ່ອນອີໂຊເຟຍລົມ. ແມ່ນບໍ່? ກາງບໍ່? ກາງ ກາງ ກາງ. ມາ ມາກາງ. ປານນີ້ໄດ້. ບໍ່ເຂົ້າແຕະລຽກ ກິນເຕັມຢູ່. ເອົາ ເຮັດ ເຮັດ ໂອ້ຍ ໝູ່ມັນແຫ້ງແນ່ ບໍ່ຢາກຫານ ສັດບູ ກົບຕົວເຮັດ ຮຽບຮ້ອຍ. ໂອ້ ສຽງຊື່ໆບໍ່ຢູ່ ເບິດນະ ມີແຕ່ຮອດມັນທັງ ສຸດແລ້ວ. ສະແດງວ່າມັນບໍ່ຢູ່. ມັນກໍເພື່ອເຂົາ ເອີ ແຮ່ເບິ່ງ ແຕ່ວ່າຮູນີ້ກໍກ້ຽງຊື່ໆ ບໍ່ມີທຸກຄົນ ແຕ່ວ່າເຫັນແຕ່ໝ່ອງມັນນັ່ງຫັ້ນແຫຼະ. ງູມັນເຂົ້າແລ້ວ ມັນກໍເລີຍອອກໄປຢູ່ຮູໃໝ່. ໃຊ້ຮອຍມັນນັ່ງ ໂອ້ ຄັນບໍ່ນີ້ມັນນັ່ງແນວນັ້ນ ມັນບໍ່ຫຼາຍໂຕ. ແລ້ວຈັກກົບໂຕເທົ່າໃດ ຈັກກົບໂຕນີ້ ມີຮອຍມັນຢູ່. ພຸ້ນຮູ້ຈັກຄູມັນຢູ່ພຸ້ນ ຈັກເທື່ອ ພຸ້ນ ພຸ້ນຢູ່ເທິງ ນີ້ ບໍ່ຕ້ອງອັດໄວ້. ມັນຫຼາຍ ມັນຊິກ້ຽງກວ່ານີ້ເນາະ. ມັນຢູ່ແລ້ວມັນກໍໜີ ຊ່ວງອາກາດມັນຮ້ອນ ງູມັນເຂົ້າແຊກແຊງ ມັນໜີ ມັນບໍ່ໄດ້ແນ່ນອນຄືຫຍັງ. ໂອ້ ຈົກເລີຍບໍ່? ຫ້ວຍບ້ານເຮົານີ້ກະໄລ່ໆແລ້ວ ຄວາມກວ້າງມັນກະສ່ຳຫ້ວຍແມ່ນ້ຳເຊນວນຫັ້ນແຫຼະທຸກຄົນເອີຍ ແຕ່ວ່າມັນກະບໍ່ເລິກເນາະ ແຕ່ວ່າມັນໄດ້ຄວາມກວ້າງມັນຊື່ໆ ຄືແມ່ນ້ຳເຊນວນນີ້ມັນຈະໄດ້ຄວາມເລິກນະ. ເອີ ບໍ່ມີຄືຢູ່ແຕ່ເກົ່າ. ມາລຸ້ນຮູນີ້ກັນທຸກຄົນ. ວ້າຍ ອີ່ຫຍັງແຫຼະ ເຂັບ. ໂອ້ ສ່ຽວອີ່ຫຼີ ເຫັດໂຕບັກໃຫຍ່ເລີຍ ເປັນຕາຢ້ານທຸກຄົນເອີຍ. ເອົາ ໃຫ້ມັນໂຕນລົງມາເບິ່ງ ຊິເບິ່ງ ເປັນຈັ່ງໃດ ລອຍຫຼືບໍ່ລອຍ? ໃນເດີໄມ້ກໍຊິຢູ່ບໍ່ເນຍ? ມຸງມັນ ໂຕມັນຢູ່ໃສຊັ້ນ? ເຮົາເອົາຂຶ້ນໄປເບິ່ງ ຊິລັດທາງລຸ່ມ. ນີ້ ປີ້ງທຸກຄົນເລີຍ ປີ້ງເຂັມ. ໂອ້ ສ່ຳກັບໂຕຖາກພໍດີເລີຍ. ໂອ້ຍ ໂຕນເນຍພຸ້ນ. ໂອ້ຍ ຊິໄດ້ກໍບໍ່ໄດ້ ຍັງໜ້ອຍດຽວ. ມັນຢູ່ຫຼືພອນ. ໂອ້ ນ້ອງໝາເຮົາເຮັດແລ້ວພຸ້ນ. ໂອ້ຍ ເສຍດາຍ ໂຕໃຫຍ່ເດ້. ຫາຍໄປລະສອງ ມັນອອກມາ ຫາຂວດໄປເລື້ອຍໆ ທຸກຄົນເອີຍ. ບາງທີມັນກໍຢູ່ໃນໃບຕອງໃບໄມ້ຫັ້ນແຫຼະ ມັນເຢັນ ມັນກໍຢູ່. ສຽງຊື່ບໍ່? ໂອ້ ມັນດິນແຫ້ງເລີຍ ໂອ້ຍ ມັນຈະແຫ້ງ. ຫຍັງ? ຫິວ ເອົາມາຕົກ. ມາ ເຮົາມາເບິດບັດ. ເຂົ້າບ້ານບໍ່ໄດ້ຫາຫຍັງເລີຍ. ລຸຍນ້ຳມັນຈັ່ງເຢັນ ກາດມັນຮ້ອນຫຼາຍ. ຮະ ບໍ່ມີຮູບໍ່? ມີແຕ່ຮູເຂົາເຈົ້າຂຸດເອົາເນາະ. ກຳລັງໄດ້ແຕ້ມໜຶ່ງ ສອງກັບງູຕາເຕື່ອຍ ໂຄດລະກ້ຽງ ແຕ່ວ່າຈັກເລິກຈັກຕື້ນ ແຕ່ວ່າກົບຫັ້ນເຮົາກໍພໍສາມໂຕໄດ້ເດ້ ໄປສອງ. ນີ້ບໍ່ ໃສ່ຮູກ້ຽງ ຂຸດເບິ່ງຫັ້ນເພື່ອນ ແຍ່ມັນອອກມາ. ເພິ່ນແວັກເຂົ້າມາໃນຊ່ອງນີ້ ຂຸດກະບໍ່ ຊຽມຂຸດເບິ່ງບໍ່ໄດ້ ແຕ່ຂີ້ເລາະ ແມ່ນບໍ່ຊຽມຫັ້ນບໍ່? ເພິ່ນໄດ້ແຍ່ເບິ່ງຮູ້ນະ ຍັງ ນີ້ ນີ້ໃນຫາງໄມ້ນີ້ ມັນຄືກ້ຽງ ເຫັນບໍ່? ໝ່ອງມັນຢູ່ ແຍ່ບໍ່? ໃສ ໃສ ນັ່ງຢູ່ໃສ? ນີ້ເດ້ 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 ຮູ້ມັນເຫັນບໍ່? ມັນຢູ່ຫັ້ນແຫຼະ ນີ້ ອັນນີ້ໜາມັນເຫັນບໍ່? ໃສໜາມັນ? ຫັ້ນແຫຼະ ໃນຮູ ເຈົ້າພະຍາ ເຫັນບໍ່ດຳໆ? ແມ່ນບໍ່? ໂອ້ ຫັ້ນເດ້ ເຫັນແຕ່ຕາມັນ. ເອົາ ກາງແຫກ່ອນມັນ. ຫັ້ນແຫຼະ ຄືຫັ້ນແຫຼະ ຍັງ ຫັ້ນແຫຼະ ມັນຕີນຈະ ເອີ ເອີ ຫັ້ນແຫຼະ ມັນມືຈະສີ ກ່ອນເລີຍ. ອ່ານເກັ່ງຢູ່ບໍ່? ຫັ້ນແຫຼະ ຄື ໄດ້ບໍ່ລະ? ຮຽບຮ້ອຍແລ້ວ ບໍ່ມາຮອດແຮ່ຊ້ຳບັດນີ້. ຫົວ ນຶກວ່າມັນໂຕນເນາະ. ໂອ້ຍ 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 ງູອີຫຍັງນະ? ໃສ ນີ້ໂຕເຫຼືອງໆ ໄປໃສ? ນີ້ ນີ້ ອຸ້ມ ຄໍເຫຼືອງບໍ່? ເຫັນໂຕມັນເຫຼືອງໆ ໂອ້ ສັດລົງມາທຸກຄົນເອີຍ. ນີ້ ນີ້ ອີຫຍັງ ນີ້ ສັດລົງມານີ້. ໂອ້ ເສຍເປັນເສຍເລີຍ. ເອົ້າ ເພື່ອຊິພໍ້ກົບໂຕໜຶ່ງທຸກຄົນເອີຍ. ແຮ່ ເທົ່ານັ້ນກໍລົ້ມແລ້ວ. ແດດແທ້ແດດວ່າທຸກຄົນເອີຍ. ໂອ້ຍ ຮ້ອນຂະໜາດ. ນີ້ແຫຼະ ເຮົາກໍຊິມານັ່ງຖ້າລຸງກັບຫຼານຢູ່ຮົ່ມພີ້ ເພິ່ນຫາຖ້າຢູ່ເທິງ ຫາ ເພິ່ນເຫັນຮອຍມັນຢູ່ຫັ້ນ ເພິ່ນວ່າມັນມີເດ້. ສ່ວນເຮົານີ້ກໍຢືນລໍບໍ່ໄຫວ ມັນຮ້ອນໂພດ. ຖ້າເພິ່ນກ່ອນ ແລະ ລໍເພິ່ນມາອີກ ຈັ່ງຊິໄປຕໍ່ນະ. ພຸ້ນແຫຼະ ລໍໄປເລື້ອຍໆ ຊາມຮອດຄ່ຳເນາະ ຊາມຮອດ 4-5 ໂມງ ເຮົາກໍຂຶ້ນເມືອ. ກຳລັງໄດ້ກົບສອງໂຕທຸກຄົນ ແລ້ວກໍງູຕາເຕືອຍໂຕໜຶ່ງ. ໝໍໂຕ ເອົາໄປພູຍາມໃດກໍລັກມາຍາມນັ້ນ ບໍ່ເກີນສອງຄືນນະ ແມ່ນມາໂລດ. ໝໍນີ້ ຕັ້ງແຕ່ຍັງນ້ອຍໆພຸ້ນແຫຼະ ໝໍເປັນນີ້. ເຮົາລ້ຽງມັນກະອາຍຸປະມານ 5-6 ເດືອນນີ້ ນາຍພານກໍເອົາຂຶ້ນປ່ານະ ໄປຮອດເຄິ່ງທາງນີ້ກັບມາຄືນ. ໃສລະ ພໍ້ຢູ່ບໍ່? ບໍ່ພໍ້. ໂອ້ຍ ເພາະວ່າບ່ອນນີ້ແຫຼະ 100% ມັນຊິມີບໍ່ ແຕ່ບໍ່ເຫັນໂຕ. ໝາກໍພໍ ຊອກພໍໝາເນາະ. ປົກກະຕິກໍຢູ່ບ່ອນນີ້ແຫຼະ. ມາໃສ່ເບັດໃສ່ມອງຍາມເດືອນ 11 12 ມັນຫຼາຍ ກົບ ເປັນຈັ່ງໃດ ເປັນຕາຄືບໍ່? ເອົາເບິ່ງ ເອົາ ລໍລຸ້ນນຳກັນບັດນີ້ ເພິ່ນວ່າເປັນຕາຄືຮູ້ນີ້ ມັນຊິອອກມາປອກ 8 ຫຼືປອກ 9. ລົງນ້ຳແລ້ວ ໃຄຢູ່ດອກ ນ້ຳມັນຕື້ນ. ແຫກາງ ກາງໄມ່ເດີ. ມີບໍ່ແລະ ແມ່ນບໍ່ແລະ? ໂອ້ ຈົກແລ້ວ ເອົ້າ ມາກະໂດດໃສ່ບັດນີ້. ຟ້າວແຍ່ເດີ ແຫກາງກ່ອນ. ໂຍນລູກມັນເຂົ້າໃນ. ນີ້ເດ້ ທາງນີ້ກໍເປັນແປ້ນ ໄມ້ສຽບເບິ່ງ ດຽວມັນຈັບເຂົ້າ. ສີເດ້. ນີ້ດອກ ນີ້ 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 ເກັບ ເກັບ ນີ້ ຈັບ ຈັບເກາະເລີຍ. ນີ້ຄືວ່າເລີຍນະ ນີ້ເກັບບໍ່ເດີກະ ເກາະເລີຍ. ເອົາໄປຫີນສຸດແກ່ນ. ຮູ້ຂີ້ຕົວະທຸກຄົນ ຮູ້ມັນຂີ້ຕົວະ ຮູ້ແປ້ນຊື່ໆ ແຕ່ວ່າຮອຍມັນເດັ່ນ ມັນເຂົ້າເດັ່ນຊື່ໆຫັ້ນແຫຼະ ແຕ່ວ່າມັນກໍອອກໄປ ຫຼືວ່າເລາະມາຮອດເຄິ່ງໜຶ່ງແລ້ວທຸກຄົນເອີຍ ຍັງບໍ່ທັນໝານອີ່ຫຍັງ ໄດ້ແຕ່ກົບສອງໂຕຫັ້ນແຫຼະ ກັບງູຕາເຕືອຍໂຕໜຶ່ງ. ເບິ່ງໄປກໍຢ່າຟ້າວເປີດ ຟ້າວເບື່ອກັນເດ້ ຄອຍເບິ່ງໄປຫັ້ນແຫຼະ. ແນມເບິ່ງຫຍັງ? ໂອ້ ກົກມ່ວງໂຕນີ້ ນີ້ ຂີ້ດິນບໍ່ມີແຫຼະແຖວລຸ່ມນີ້ ແຕ່ວ່າຍັງບໍ່ທັນດົມຢູ່ ຢູ່ໄດ້ອີ່ຫຼີ ນີ້. ໂອ້ ເອົາ ມາແຕ້ມທີສາມແລ້ວບັດນີ້ ເຮີ ເອົາອີກເດ້ໂຕໜຶ່ງ ຍັງອີກບໍ່? ໂອ້ຍ ສອງໂຕບໍ່ ບ່ອນດຽວນີ້ ຫັກແລ້ວບໍ່ຂາ ຫັກແລ້ວບໍ່? ໂອ້ ສອງໂຕບ່ອນດຽວທຸກຄົນເອີຍ ສອງແຕ້ມ ສອງແຕ້ມ ຄືບໍ່ກາງ ນີ້ ແຕ້ມທີສີ່ແລ້ວນີ້ ເອົ້າ ມາໄລ່ ມາໄລ່ຢູ່ນີ້ທຸກຄົນເອີຍ ເລາະຈົນເມື່ອຍ ກາງບໍ່ ກາງບໍ່? ເອົາມາກາງເບິ່ງເລື່ອງ ບໍ່ກາງບໍ່? ບໍ່ກາງກໍບໍ່ກາງ ນາຍພານກົບ ເຈົ້າຢ່າເຮັດກັບນາຍພານກົບ. ເອົາ ລໍລຸ້ນກັນອີກຕໍ່ໄປ. ໂອ້ຍ ເພິ່ນງົມເລີຍໄດ໋ ຈັກຖືກອີ່ຫຍັງ ຈັກຖືກນ້ຳ ຖືກອີ່ຫຍັງ ງົມໄປເລີຍ. ພຸ້ນ ພຸ້ນ ເພິ່ນເຮັດ ພຸ້ນ. ໂອ້ ນີ້ຊອກຫາ ພຸ້ນ ເພິ່ນຊອກ ພຸ້ນ. ຄັນຜູ້ໃດຕາບໍ່ດີນີ້ເບິດເທົ່ານັ້ນໂລດ ບໍ່ໄດ້ກິນມັນ ກົບບ້ານເຮົານີ້ ຫາຍາກອີ່ຫຼີ. ຂ້ອຍແຮ່ງຕາບໍ່ດີສ່ຳໃດຂ້ອຍນີ້. ເອີ ງູເຫົ່າຫັ້ນແຫຼະ ຕາຍ ຕາຍແລ້ວຈົນເນົ່າ. ເອົາ ລໍລຸ້ນກັນຕໍ່ໄປອີກ ວ່າຊິມີຫຼືບໍ່ມີເນາະ. ເພິ່ນວ່າຊົງຢູ່ໃດນີ້ ໃນໝ່ອງໂຕນີ້ ເຫັນແຕ່ມຸງມັນ. ໂອ້ ມັນນັ່ງ ມັນນັ່ງເຮັດຫຍັງແຫຼະ? ມັນນັ່ງກິນເຂົ້າ. ວິທີຫາກົບ ເພື່ອຊິໄດ້ໂຕໜຶ່ງທຸກຄົນເອີຍ. ຊອກຫາປືດເບິ່ງຢ່າງຄັກແນ່. ນ້ອງໝາເຮົາກໍພໍນ້ອງໝາຊອກຫາຊ່ອຍກັນ. ບໍ່ດີ ບໍ່ດີ ບໍ່ດີ. ຕູບລອຍນ້ຳ ຍາມກົບຢູ່ນ້ຳກະລົງນ້ຳແລ້ວກະບໍ່ໄດ້ຂຶ້ນແຕ່ນ້ຳເລີຍພຸ້ນ. ນີ້ໂຊເຟຍ ລູກໃຫຍ່ແລ້ວເດ້ ລູກປານົມແລ້ວກະຊິເອົາຂຶ້ນພູແລ້ວບາດນີ້. ຊ່ວງນັ້ນເຮົາບໍ່ໄດ້ເອົາຂຶ້ນ ເພາະວ່າເພິ່ນຖືພານະ ເຮົາກະເລີຍບໍ່ໄດ້ເອົາຂຶ້ນ. ໂອ້ ປາຕູບ ໂອ້ ສ່ຳບໍ່ເລິກແທ້ນ້ຳນີ້ ເຖິງແອວເລີຍ. ໂອ້ ໄດ້ເທື່ອດຽວ ສອງ ໂອ້ຍ ເທົ່າຂຽດໝູອັນນີ້ ເອົ້າ ກະຊ່າງມັນ ພໍແຕ່ມັນເປັນກົບ. ເພິ່ນເຮັດ ຍັງໄດ້ສຽບຄໍມັນ ເອົ້າ ພໍໄດ້ເພີ່ມກັນໄປ. ນີ້ ອ້າຍຂຽດຕະໝູ. ຫ້າແຕ້ມເດ້ ແຕ້ມທີຫ້າເດ້ທຸກຄົນ. ພຸ້ນ ຄວາມມັນເລິກ ເລິກອີ່ຫຼີ ເຖິງແອວໃນພະນີ້ ຄວາມເລິກ ເລິກຂະໜາດ ໂອ້ ວັງໜ້ອຍໆເດ້ເລິກ. ທີມງານເຮົາກະຫາຢູ່ ພານກົບ ກົບຫ້ວຍເຊືອກນີ້ກະ ໂອ້ຍ ຫຼັບຍ້ອນເພິ່ນຫຼາຍເດ້ ແຕ່ເຂົ້າຂຶ້ນບ້ານມານີ້ 200-300 ບໍ່ຢູ່ແລ້ວບໍ່ຈັກ. ໄປຕົກແຕ່ລະມື້ ມື້ໜຶ່ງ 10 ປາຍ ເພິ່ນໄປແຕ່ເຊົ້າ. ນີ້ເຮົາລົງມາກະບ່າຍໂມງປາຍແລ້ວທຸກຄົນ ເກືອບ 2 ໂມງແລ້ວ. ນີ້ເຮົາກະຊິຂຶ້ນແລ້ວແຫຼະ ຊິໄດ້ 5 ໂມງແລ້ວແຫຼະນີ້ ຕາເວັນກະຊິພາດປາຍໄມ້ແລ້ວ. ແລ້ວແລງກະຍັງເຊົ້າອີກເດ້ທຸກຄົນ ຍາມເຊົ້າຈັກເຮົາຊິກິນອີ່ຫຍັງ. ຕື່ນເຊົ້າມາດຽວເບິ່ງໜ້າກັນໂຊໂລໂຊເລກັບລູກກັບເມຍ ຫາແນວກິນ. ເມື່ອຍດຽວເບິ່ງໜ້າກັນກະຫາຊື້ໄຂ່ບາດນີ້. ຖືວ່າຜົນງານເຮົາໃນມື້ນີ້ກະຫ້າໂຕທຸກຄົນ ແລ້ວກະຫົກກັບງູນະ ງູເຫຼື້ອມອໍເນາະ ນີ້ ຫຼືວ່າງູຕາເຕື່ອຍຫັ້ນແຫຼະທຸກຄົນ. ແລ້ວກະກະປ້ອມກະໄດ້ ຂຽດກະໄດ້ ນົກກະໄດ້ທຸກຄົນເອີຍ. ຖືວ່າກະບໍ່ໝານປານໃດ ກະພໍໄດ້ຢູ່ໄດ້ກິນທຸກຄົນ. ເອົາພຽງລົງມາແຕ່ພູນະ ກັບພານໝອງ. ໂອ້ຍ ກຳລັງມາຮອດບໍ່ນີ້? ກຳລັງຮອດ ກຳລັງຮອດ. ໂອ້ ເປົາ ນີ້ ພານທ່ຽງເພິ່ນມາທຸກຄົນເອີຍ. ນີ້ຄືຊິແມ່ນຊີ້ນບັກເວີແລ້ວນີ້. ໂອ້ ໂຕແລ່ນກະໄດ້ທຸກຄົນ ນີ້ ນີ້ ຖັງອີ່ຫຍັງມາຫຼາຍແທ້ນີ້? ຖັງປ້າປຽກ ປ້າເນົ່າ. ໂອ້ ໂຕນີ້ກະຖ້າງທຸກຄົນ ນີ້ ໂອ້ ຕາຍເບິດແລ້ວກະຖ້າງນີ້ ມັນຮ້ອນແດດໂພດ. ໄດ້ຈັກໂຕໃນພານນີ້? ນີ້ ແລ່ນໂຕເປັນໆເລີຍ. ໂອ້ ໄດ້ແລ່ນຈັກໂຕໃນພານ? ແລ່ນສີ່ໂຕຫ້າໂຕແລ້ວ ສີ່ໂຕຫ້າໂຕ. ຝົນຕົກແຮງບໍ່ມື້ນັ້ນ? ແຮງເຕີບໄດ໋. ໂອ້ ເນາະ ແຮງເຕີບເດີ. ມາຈັກໂຕແລ້ວເວີ? ມາເວີໂຕໜຶ່ງ 50 ໂລ. ກັບແມງແຂ້ງແລບໂຕໜຶ່ງ. ແມງແຂ້ງແລບປະມານ ມາຢູ່ໃສລະ? ໂອ້ຍ ຢູ່ໜ້າທັບຫັ້ນເດ້ ຢູ່ໜ້າບັງພົດນີ້. ເພິ່ນມາຈັດ ໃຜຈັດ? ພານໝອງ. ໂອ້ ຈັດດີເນາະເຈົ້າ. ວ່າຊິເອົາສອງ ພານໂຕຂ້ອຍໄລ່ຫັ້ນເດ້ເນາະ. ແມ່ນ. ເອົາໂຕຜູ້ ຈະເອົາໂຕຜູ້ ກຳລັງມາແຕ່ປ່າ ບ່າວຮຽງ ໄປປ່າກະຈົນເມຍເມືອປ່າ. ເອົ້າ ໂອ້ຍ ໂຕນີ້ຊິ ຄືຊິໝູສົດໜ້ອຍເນາະ. ນີ້ ນີ້ ແມງວັນນະບິນນຳກົ້ນເລີຍ. ໂອ້ ມັນຮ້ອນຫຼາຍ. ເຂົ້າມາກະພໍດີເນາະ ພໍ້ພານຮຽງມາແຕ່ປ່າພໍດີທຸກຄົນ ເພິ່ນກະໝານເດ້ ໝູໂຕໜຶ່ງເນາະ ແລ້ວກະແມງແຂ້ງແລບໂຕໜຶ່ງນະ ເພິ່ນໝານ. ຄືວ່າແມງແຂ້ງແລບພານໝອງຈັດ ບັກເວີນີ້ກະຊິແມ່ນພານຮຽງຈັດ. ຫົວໜ້າທີມກຳລັງມາຮອດ. ໂອ້ ພານປ່າຂັບລົດ ໂອ້. ໂອ້ຍ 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 ໂອ້ ນີ້ ມາຮອດນຳຫຼັງຫົວໜ້າທີມ. ໂອ້ ອີ່ຫຍັງແຫຼະ ເຄື່ອງໃນມັນ. ໜັງເພິ່ນເທິງແຫຼະ ໜັງເພິ່ນ. ອໍ. ແດງຄັກ. ໂອ້ ໜັງອັນນັ້ນຫັ້ນບໍ່? ແມ່ງແຂງແຫຼະ. ແມ່ນ. ໂອ້ ເອົາຈັ່ງໃດ ເຮົາຊິເອົາໃສ່ຖົງດຽວກັນກັບອັນນັ້ນບໍ່ ຫຼືຊິແຍກຖົງໜັງນີ້? ວ່າໃສ່ກັບຫຍັງເຈົ້າວ່າ? ກັບໝູ ບໍ່ໃສ່ດອກເນາະ ມັນເນື້ອຄົນລະຢ່າງ. ໂອ້ ຫອມຄືສົມເນາະ. ໂອ້ ເຮັດຄັກບໍ່ຄັກ. ເອີ ເຂົາວ່າຊິຊ້ອນສອງ ຢາກ ມັນບໍ່ທະລຸ ມັນລົງມາບໍ່? ເອົາມາເນາະ ມັນລົງມາເຊບໍ່? ໃນບ່ອນນັ້ນແຫຼະ ບ່ອນທາງລົງແກ່ງ. ໂອ້ ບ້ານຕົວໄລນະຂອງ. ເອີ ມັນລົງມາກິນອີ່ຫຍັງບັດນີ້? ກິນໝາກ ໝາກຫວີດ ໝາກຫວີດ. ໂອ້ ກິນຊ່ວງຊິຄັກເນາະ. ເປັນແນວໃດ? ມັນບໍ່ແຊບ. ໄດ້ໄປເບິ່ງຢູ່ບໍ່ແຫ້ວ? ບໍ່ ບໍ່. ເນົ່າແລ້ວບໍ່ຈັກປານນີ້. ນີ້ ຫົວໜ້າໃຫຍ່ກໍມາຮອດ ມາຮອດແລ້ວ ມາຮອດແລ້ວ. ຈັ່ງໃດລະ? ໂອ້ ພໍໄດ້ກິນໄດ້ຢາກຢູ່. ໂອ້ ໝານຢູ່ເດ້ລະ. ໝານບໍ່? ວາຍ ເອີ ເທິງໝານໝູ ເທິງຂ່າວດີພ້ອມເນາະ. ແມ່ນ. ເອີ ເທິງໄດ້ຂ່າວດີພ້ອມໄດ໋ ຫົວໜ້າໃຫຍ່. ເອີ ເພິ່ນຈັ່ງໃດ ໄປຄັ້ງແລກນີ້? ໂອ້ຍ ເຮັງ ເຮັງ ເຮັງເນາະ. ເອີ ໝານ ໝູກໍໄດ້ ເມ່ນກໍໄດ້ ໂອ້ ອອນກໍໄດ້. ເອີ ພໍໄດ້ກິນ ປາກໍໄດ້. ເອີ ອັນນັ້ນແຫຼະເຈົ້າວ່າ ເຮັດໄດ້ຄູ່ແນວ ເຫັນກໍໄດ້. ແມ່ນ. ເຮັງຫຼາຍເລີຍ. ບໍ່ໄດ້ແຕ່ເມຍ ໄດ້ແຕ່ເມຍແລ້ວນີ້. ຫາເມຍໃຫ້ ຈັ່ງໃດ ພໍ່ໃຫຍ່ ແລ່ນເນາະ ບໍ່ໄດ້ບໍ່ ແລ່ນ ແລ່ນກໍໄດ້. ຈັ່ງໃດລະ ໝານຫຍັງແດ່ໄປຫັ້ນ? ໄປ ໂອ້ ຫາຫຼາຍຢ່າງ. ເອີ ໄດ້ບໍ່ໝູຫັ້ນ? ໄດ້ 50 ໂລ ບັກ 100 ໂລບໍ່ໄດ້ ບໍ່ຖືກ. ໂອ້ ບໍ່ຖືກ. ເອີ ຊ່ຳນີ້ຊ່ຳລົດ. ໃຜລະຍິງ? ເອີ ຫົວໜ້າເພິ່ນ ຫົວໜ້າ ລ້ຽງເພິ່ນ. ໂອ້ ເອີ ຟາດລ້ຽງ. ເອີ ຍິງສອງເທື່ອ. ເອີ ເອີ ໄດ້ພານຕົວໜຶ່ງ ໄດ້ພານຕົວໜຶ່ງ. ເອີ ໂອ້ ຄັກໆໆ ສົມຄວາມເຈົ້າຝັນອີ່ຫຼີເນາະ. ເອີ ຖືໄປນຳຕາຫວາ. ຖື ຄັກຂອງເຈົ້າເນາະ. ເອີ ໝານຂອງເຈົ້າ. ເອົາ ທອງ ເອີ ຂີ້ເຂັບຄົບ ຜັກຄົບ ຫູໜວກ. ໂອ້ ໃຫ້ບໍ່ ຖາມແດ່ ຂີ້ເຂັບຄົບບໍ່? ເອີ ເຈັບບໍ່? ໂອ້ຍ ໄຫ້ແລ້ວ ນຶກວ່າຕົວນ້ອຍປີສັບປະມື. ເອີ ນຶກວ່າສິບແຫຼະ. ຢູ່ຝົນຕົກກັນແຫຼະ. ໂອ້ ຝົນຕົກແຮງບໍ່? ບໍ່ ໂອ້ ທຳມະດາແຫຼະ. ໄປ ແລ່ນສີ່ໂຕ ເງິນໄປລ້ານກວ່າແຫຼະ. ໄດ້ໂຕລະ 1000 ບາດນະ. ເອີ ໄດ້ອີ່ຫຼີໄປ. ອີ່ຫຍັງ? ຄັນຂາຍໄດ້ແລ້ວໂຕ 1000 ບາດ. ອີ່ຫຍັງ? ແລ່ນ ແລ່ນ. ເອີ ໂອ້ ລົງແລ້ວ ໄດ້ 3 ໂລ. 3 ໂລ. ເອີ ໂອ້ 3 ໂລ ຫຼື 2 ໂລເຄິ່ງ. ເອີ ສອງໂຕ. ເອີ ສີ່ໂຕແລ້ວ ມັນຂຶ້ນກົກໄມ້ໃຫຍ່ສູງ ແລ້ວກໍເລີຍຍິງເອົາ. ໂອ້ ເອີ ເອົາ ຕອນນີ້ເຮົາກໍມາຮອດເຮືອນຮອດຊານແລ້ວບັດນີ້. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ.